ດວັງຊາຍເດີ ນີ້ເຂດວັງຊາຍ. ມື້ນີ້ລົດຄ່ອນຂ້າງຈະຫຼາຍໜ້ອຍໜຶ່ງຕອນສວາຍ ປົກກະຕິຈະບໍ່ຫຼາຍ ຝົນຕົກກໍເລີຍບໍ່ຫຼາຍ. ມາ ບັດນາມາຮອດຕະຫຼາດແລ້ວ ຝົນຕົກເດ້. ໄປເບິ່ງເນາະ ຊິໄປຊອກຊື້ໄກ່ລະ ຊິມີບໍ່ໄກ່ລາດນີ້. ວານຂ້ອຍຊື້ນຳເຈົ້າອະ ພາບມື້ເຊົ້ານີ້ຂ້ອຍມາບໍ່ເຫັນເຈົ້າ. ໂດຍ ມື້ເຊົ້ານີ້ນ້ອງມາຊ້າເດ້. ເອົາຫຍັງ? ໂອ້ ມີເປັດເດ້. ເອົາຕົວຜູ້ຕົວໃດ? ຕົວເປັດຫວາ? ຕົວໄກ່ ຕົວຜູ້ໝົດຫວາ? ໂດຍ ຕົວຜູ້ ອັນນີ້ຕົວແມ່ ກັບຕົວນີ້ຕົວແມ່. ເອົາຕົວນີ້ໜ້າຈະແຊບກວ່າ. ຕົວນີ້ 75 ແລະ 70 ໃຫ້. ເຈົ້າ ຄືເກົ່າ. ຕັດຄືເກົ່າ ຕັດເປັນຕອນ. ຕັດເປັນຕອນແມ່ນບໍ່? ສັ່ງມາຊ້າເດ້. ໂດຍ. ນ້ຳຍັງອອກແຮງຢູ່ຕິແຫຼະ ນ້ຳຍັງອອກແຮງບໍ່? ຢ້ານມັນໝົດ ຄືມື້ວານນີ້. ຂອບໃຈ. ຊື້ຫອມເດ້ ຊື້ຫອມເດ້. ຫົວສີໄຄມັດເທົ່າໃດ? ຫົວສີໄຄເອົາເທົ່າໃດກໍໄດ້. ເອົາ 2000 ໄດ້ບໍ່? ເອົາ ຄ່ານີ້ເດ້. າດຕົວນີ້ 3000 5000. ເອົາຫອມປ້ອມ ບົວ ບົວ ຜັກຊີ ໄດ້ລະ ເອົາແຕ່ເທົ່ານັ້ນ. 8000. ເຜັດໄດ້ບໍ່? ເອົາເຜັດນີ້ລະ ກໍຊື້ຫວານນີ້. ຜັກໃນຕູ້ເດ້. 2000 ເອົາໝາກເຜັດເລີຍກໍໄດ້ ໝາກເຜັດໃສ່ແລ້ວ. ຂອບໃຈ. ໃຈ. ໂອເຄ ບັດນີ້ເຮົາໄດ້ເຄື່ອງປຸງແລ້ວບັດນີ້. ພ້ອມ ມື້ນີ້ມາຮອດແລ້ວເດ້ ເຮົາກຳລັງຈະຂົ້ວໃຫ້ມັນແຮມກ່ອນເນາະ ອົບໄກ່. ອັນນີ້ກໍແມ່ນວັດຖຸດິບທີ່ເຮົາຈະປຸງ ມີຫົວສີໄຄ ມີໝາກເຜັດ ມີຫົວຂ່າ ມີຫອມປ້ອມ ມີຫອມບົວ ຄົບ. ດຽວເຮົາຊິພາໄປເຮັດໃຫ້ເບິ່ງເດີ. ຕຳໃຫ້ມັນແຫຼກໜ້ອຍໜຶ່ງ ບໍ່ຕຳແຫຼກຫຼາຍ. ຮຽບຮ້ອຍ ມີຫົວສີໄຄ ມີຫົວຂ່າ ມີໝາກເຜັດ. ໝາກເຜັດນີ້ເຮົາຈະເຮັດແບບສູດໃໝ່ເນາະ ໝາກເຜັດເຮົາຈະບໍ່ຕຳ ແຕ່ເຮົາຈະຜ່າເປັນໜ່ວຍ. ຫົວສີໄຄກັນ ແຕ່ເຮົາຈະບໍ່ຕຳໃຫ້ມັນແຫຼກ ແຕ່ເຮົາຈະທຸບໆໃຫ້ມັນພໍ ເຂົາເອີ້ນກັນ ໃຫ້ມັນພໍນຸ້ມໆໜ້ອຍໜຶ່ງ ເຫັນບໍ່? ໃຫ້ມັນພໍແຕກໜ້ອຍໜຶ່ງ ຫົວສີໄຄ ເຮົາບໍ່ຊິເຮັດແໜ້ນຫຼາຍ. ຕອນນີ້ເຮົາຂົ້ວໃຫ້ມັນແຮມ ອົບໃຫ້ມັນແຮມ ແລ້ວຈຶ່ງເອົານ້ຳໃສ່. ໝາກເຜັດເຮົາກໍໃສ່ເປັນໜ່ວຍເລີຍ ເຫັນບໍ່? ໄກ່ນີ້ ຕີນບໍ່ໄດ້ຕັດເລີຍ ໃສ່ເປັນອັນເລີຍ. ດຽວລໍໃຫ້ມັນແຮມ ເຮົາຈຶ່ງເອົານ້ຳໃສ່. ອັນນີ້ເອົານ້ຳໃສ່ ລໍໃຫ້ນ້ຳແຫ້ງ ໃຫ້ຊີ້ນເປື່ອຍ ເອົານ້ຳໃສ່ບາດນີ້. ໂອເຄ ບາດນີ້ເອົາຝາງອມໄວ້. ນ້ຳເຮົາຈະບໍ່ໃສ່ຫຼາຍເນາະ ໃສ່ໜ້ອຍດຽວ. ສູດໃໝ່ເດີ ນີ້ສູດໃໝ່ເດີ ໝາກເຜັດຍັງເປັນໜ່ວຍຢູ່ ເຫັນບໍ່? ໝາກເຜັດນີ້ເຮົາຈະຜ່າໃສ່ ເຮົາຈະບໍ່ຕຳໃສ່.